ສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນອີກເທື່ອໜຶ່ງ. ໂອ້ ນຶກວ່າວັນນີ້ຄຸ້ມໄດ໋ເຮັດ. ໂອ້ ທີມງານ ໂອ້ ຄົນຫຼາຍຢູ່ເນາະ. ເຮີ້ຍ ເອົາໄດ້ໄປກຸງເທບ. ອໍ ຍັງ ຍັງ ສັງກະທານໃສເດ. ໂອ້ ບໍ່ຄືວ່າໄດ້ມີຫຼາຍຫຼັງຊິ. ອໍ ແລ້ວຊິໄປເລີຍບໍ່? ຮະ? ເອີ ຖ້າຢູ່ດີມີແຮງມັນກໍເປັນຕາໄປຢູ່ດອກ ອີຫຍັງເພິ່ນເນາະ ແມ່ນບໍ່ລະ? ໂອ້ຍ ຄຸ້ມນີ້ຄືວ່າຄົນໜ້ອຍເນາະ ຈັກຫຼັງຄາເຮືອນ? 10 ປາຍ 10 ປາຍ 10 ປາຍເບິດແຕ່ລະຄຸ້ມ. ເອີ ໄດ້ສອງຄຸ້ມ ບໍ່ຊິຫຼາຍເດີ. ແຕ່ທີ່ຈິງສອງຄຸ້ມນີ້ດີກວ່ານະ ດີກວ່າ ມັນກໍບໍ່ເປືອງແຮງແນ່ ສອງເຄື່ອງເດີ. ເອີ ສອງເຄື່ອງ ຄົນໜ້ອຍຄືວ່າເລີຍເນາະ ເມື່ອຍເດ້ເຮັດພຸ້ນ ພວກເລ່ນນະ. ແມ່ນແຫຼະ ພໍຄຸ້ມແບບວ່ານັ່ງຫຼາຍໆ ຍິ່ງແລ້ວເນາະ. ເອີ ແມ່ນ ງານພຸ້ນ ງານຜູ້ຊາຍ ງານພຸ້ນ. ອໍ ແມ່ນແຫຼະ ຫົວໜ້າ ບໍ່ໄດ້ລັບ. ໂອ້ຍ ບໍ່ໄດ້ໄປປູກມັນ ປູກມັນ ປູກຫຼືບໍ່ມັນຫະ ປູກຫຼືບໍ່ມັນ? ໂອ້ ບໍ່ ເທົ່າແຫຼະ ບໍ່ໄດ້ເກັບພວກຫິນມະພານບໍ່ຊັ້ນນະ ບໍ່ໄດ້ເກັບບໍ່ພວກຫິນມະພານນະ ບໍ່ ເປັນຈັ່ງໃດຫົວໜ້າຂ້ອຍຫະ? ອໍ ນອນພຸ້ນບໍ່? ບໍ່ເຫັນໜ້າເຫັນຕາເດ້. ແຕ່ແນ່ນບໍ່ໄດ້ຄົນເນາະ ບໍ່ໄດ້ຄົນ ບໍ່ໄດ້ໃຄແນ່. ເອີ ໃກ້ຕົກກວດເດ້ຄັບເນາະ. ເອີ ເອົາຊ່ຳນີ້ໃກ້ໆເນາະ. ແມ່ນ. ວາງໄກໄດ້ເນາະ. ໂອ້ ເຂົ້າກໍເຫຼືອງໝົດເລີຍ. ເອົາກິນກັນກໍແຊບເດີພີ່ນ້ອງ. ວັດທີ່ນີ້ກໍໄດ້ໄປເດີພີ່ນ້ອງ ໄປ ເພາະວ່ານີ້ແລ້ວເລີຍ ນີ້ແລ້ວກະອີກປະມານອາທິດສອງອາທິດກະຊິໄດ້ເປີດພີ່ນ້ອງ ເພາະວ່າເປັນໄປຈັ່ງໃດເດ້. ນີ້ເປັນທາງຜ່າບ້ານເດີພີ່ນ້ອງ ສອງສາມອາທິດເພິ່ນກໍຊິໄດ້ເປີດແລ້ວ. ນີ້ຊຸມຊົນບ້ານນອກ. ຊຸມຊົນບ້ານນອກກຳລັງເລີ່ມພັດທະນາ. ໄອ້ໄຟໃນຕະຫຼາດມີຄົນເປີດຢູ່ບໍ່ນີ້ ອູແພງ? ເປີດຢູ່ບໍ່? ອໍ ໂອ້ຍ ໂອ້ ໄປແລ້ວ ມີແຕ່ນີ້ແຫຼະ ໄປຢູ່ກຸງເທບກຸງໄທກັນເບິດ ສຸດທ້າຍກໍມີແຕ່ເຮືອນຮ້າງພີ່ນ້ອງເອີຍ ບໍ່ມີຄົນ ນີ້ ມີແຕ່ເຮືອນຮ້າງພີ່ນ້ອງເອີຍ. ນີ້ກໍເຮືອນຮ້າງຄືກັນ ໝູ່ເຮືອນຮ້າງຈັ່ງໃດກໍຢູ່ກຸງເທບກຸງໄທເບິດເລີຍ. ສະແດງວ່າທີ່ປະເທດໄທນີ້ເງິນດີ ທຸກຢ່າງດີເບິດ ເພິ່ນເຖິງໄປຫາເງິນໃນປະເທດໄທ. ອັນນີ້ ນີ້ກໍເຮືອນຮ້າງພີ່ນ້ອງເອີຍ. ຄົນໄປເມືອງໄທເບິດ ໄປຫາເງິນນະພີ່ນ້ອງ ປາກກັດຕີນຖີບ ນີ້ກໍເຮືອນຮ້າງຄືກັນພີ່ນ້ອງ. ປາກກັດຕີນຖີບໄປເລີຍ. ຕ້ອງຂອບຄຸນຂອບໃຈຂອງເພິ່ນນະ ຂອງປະເທດໄທທີ່ເພິ່ນໃຫ້ຄົນລາວເຮົາໄປຫາກິນຫາຢາກ ຫຼືວ່າຫາເງິນຫາຄຳ. ຕ້ອງຂອບມຸກຂອບໃຈເພິ່ນ. ນີ້ກໍຮ້າງຄືກັນພີ່ນ້ອງເອີຍ. ນີ້ກໍຮ້າງຄືກັນ ມີແຕ່ເຮືອນຮ້າງແທ້ໆນີ້ ເຮືອນຮ້າງ ມີແຕ່ເຮືອນ ແຕ່ຄົນບໍ່ມີ ຄົນໄປຢູ່ປະເທດໄທເບິດພີ່ນ້ອງເອີຍ. ກໍໄດ້ມາຄລິບນີ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ ຄຳວ່າສະບາຍດີ.